ຄລິບນີ້ເຮົາກໍຊິພາມາຫາໜໍ່ໄມ້ເນາະພີ່ນ້ອງ. ນີ້ ເບິ່ງເລີຍເນາະພີ່ນ້ອງ. ເນື່ອງຈາກເອົາຊາຍຖົມໄວ້ເນາະພີ່ນ້ອງ ມັນກຳລັງຂຶ້ນເລີຍນີ້ນະ. ຍອດຂາວໆເນາະ. ຜູ້ໃດແດ່ເນາະຫາຢູ່ຊ່ວງນີ້ ຄັນກໍໃດທີ່ວ່າຊາຍຫຼາຍໆ ມັນຈະເປັນຍອດຂາວຫຼາຍເນາະ. ນີ້ ງາມຄັກເດ ກຳລັງອວບໆເລີຍພີ່ນ້ອງ. ເອົາໄປເຮັດຫຍັງກິນເຈົ້າອະ? ເນື່ອງຈາກວ່າສຽມເຮົາກໍບໍ່ໄດ້ເອົາມາເນາະ ນີ້ ກໍເລີຍເອົາມືຂວັດເອົາເນາະ ນີ້ ເອົາມີດປາດເອົາເລີຍເນາະ. ໜໍ່ໄມ້ຈັກເຂົາເອີ້ນໜໍ່ໄມ້ຫຍັງພີ່ນ້ອງ ກິມຊຸງບໍ່ ຂ້ອຍກໍບໍ່ຮູ້ຄືກັນເດ້. ຄ້າຍໆໜໍ່ໄມ້ໄຜ່ບ້ານບ້ານເຮົາ ຍອດບັກເອບເລີຍພີ່ນ້ອງເອີຍ. ນີ້ ເອົາໄປຕົ້ມກິນກໍຫວານຢູ່ເດ້ພີ່ນ້ອງ. ແຈ່ວປາບໍ່ ຫຼືແຈ່ວຂຽດບໍ່ ແບບນີ້ ກິນກໍແຊບນີ້. ຍອດນີ້ເນາະ ຍອດທີສອງ ເບິ່ງເດີ ມີ ຂ້ອຍກຳລັງຂວັດເນາະ ຊ້ອນກັນພີ່ນ້ອງ. ມີແຕ່ຍອດຂາວໆ ມັນກຳລັງຂຶ້ນເລີຍຊ່ວງນີ້ ໜ້າຊິອອກເປັນຊ່ວງເປັນຊ່ວງ ບາງຊ່ວງກໍບໍ່ມີເນາະ. ຊ່ວງນີ້ໜ້າຊິອອກຫຼາຍຢູ່ ເພາະວ່າຝົນຕົກດີຊ່ວງນີ້. ນີ້ເພິ່ນກໍເອົາມີດປາດເອົາເລີຍ. ບໍ່ໄດ້ຕັ້ງໃຈເນາະວ່າຊິໄປຫາໜໍ່ໄມ້ຂາວເນາະ ຕອນແລກວ່າຊິໄປເອົາຍອດມັນຂຶ້ນແລ້ວ ໄປເຫັນມັນພົ່ນຢູ່ເນາະ. ແລກໆກໍວ່າຊິໄປຫາໜໍ່ໄມ້ມາຕົ້ມເນາະ ພໍແຕ່ເຈີໜໍ່ໄມ້ຍອດຂາວວ່າຊິເອົາມາແກງເລີຍບາດນີ້ ແກງໃສ່ເຫັດຫູໜູເນາະ ກະດູກໝູ ໃສ່ຜັກຄະບ້ານເຮົາ ຫຼືວ່າໃບຊະອົມນີ້ ຜູ້ໃດມັກກໍໃສ່ເນາະ ຜູ້ໃດບໍ່ມັກກໍບໍ່ໃສ່. ແຕ່ຜັກຂະແຍງບໍ່ມີເນາະຢູ່ພີ້ ຕາຍດັບເບິດເລີຍ ປູກໄວ້ກໍຖືກຢາຂ້າຫຍ້າລຽບຮ້ອຍເບິດເນາະ. ນີ້ ຖ້າບໍ່ຖືກຢາຂ້າຫຍ້າໜ້າຊິບໍ່ຕາຍຜັກຂະແຍງເຮົາ. ເບິ່ງເອົາເລີຍເນາະ ນີ້ ສອງຍອດນີ້ ມີແຕ່ຍອດຂາວໆເນາະ ຍອດບັກໃຫຍ່ໜຶ່ງ.